ຄືເກົ່າພີ່ນ້ອງ ມື້ນີ້ຕຽມໄປຂວ້າງແຫຫາປາກັນ. ປັດຈຸບັນນີ້ເວລາກໍປະມານຢູ່ ປະມານ 3 ໂມງເຄິ່ງພີ່ນ້ອງ ຕຽມຂວ້າງແຫຫາປາເນາະ. ຟ້າແດດກໍຍັງເອົາແກ່ໆເນາະ ຂວ້າງແຫເອົາປານ້ອຍ. ໄປແຕ່ເທື່ອກໍໄດ້ຢູ່ປະມານເທື່ອລະໂລ ເທື່ອລະ 2 ໂລ. ມື້ນີ້ສາຍດຽວເລີຍມື້ນີ້ນະ. ມື້ນີ້ໄປຄົນດຽວ. ພຸ້ນລະ ປະມານ 5-6 ໂມງພຸ້ນລະຈຶ່ງໄດ້ກັບ ກຳລັງເດີນທາງ. ໄປຂວ້າງແຫໄປນຳກັນເລີຍພີ່ນ້ອງ. ເສັ້ນທາງການເດີນທາງເນາະພີ່ນ້ອງເນາະ ປະມານຢູ່ 15 ນາທີເດີນທາງຕະຫຼີໄປ. ມາຮອດກັນລະພີ່ນ້ອງ ຕຽມມາຮອດກັນລະ. ອັນນີ້ເປັນເຂດນ້ຳນ້ອຍເນາະພີ່ນ້ອງເນາະ ຈັ່ງວ່າມັນລອງຂວ້າງມືສອງຂວ້າງມື ອັນນີ້ຄືວ່າບໍ່ໄດ້ແທ້ ຂວ້າງບ່ອນນ້ຳໃຫຍ່ເນາະ. ພີ່ນ້ອງເດີ.ບາດໜຶ່ງຊິໄດ້ຢູ່ປະມານສ່ຳນີ້ເນາະພີ່ນ້ອງເນາະ. ເທື່ອໜຶ່ງກໍຊິໄດ້ຢູ່ປະມານສ່ຳນີ້ແຫຼະພີ່ນ້ອງ. ຂວ້າງ ເຮົາຂວ້າງຢູ່ປະມານໄດ້ 2 ຊົ່ວໂມງ ກໍໄດ້ປະມານ ໂອ້ ໄດ້ 2-3 ໂລແຫຼະ. ໂອ້ ຂວ້າງ ອັນນີ້ມັນປາຄິງພີ່ນ້ອງ. ອັນນີ້ມັນໄດ້ປາຄິງ ໄດ້ແຕ່ມີປານ້ອຍນີ້ນະພີ່ນ້ອງນະ. ອັນນີ້ມັນປາມອມນ້ອຍພີ່ນ້ອງນະ ໄດ້ແຕ່ປາຄິງກັບປາມອມສ່ວນຫຼາຍ. ໃສ່ຖົງ. ນີ້ພີ່ນ້ອງ. ບາດນີ້ເຮົາຊິມາປ່ອຍ ດຽວເບິ່ງກັນເລີຍພີ່ນ້ອງ ບໍ່ທີສອງວ່າຊິໄດ້ຫຼາຍສ່ຳໃດເນາະ. ນີ້ພີ່ນ້ອງ ໂອ້ ຫຼາຍໆໆ ນີ້ ໂອ້ ຕົວນີ້ໄດ້ຫຼາຍເນາະ. ໃນກວ້າງເນາະ ຕົວນີ້ໄດ້ຫຼາຍກວ່າໝູ່ນີ້. ຫຼາຍໆ ຕົວນີ້ ເມືອ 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 ພີ່ນ້ອງ ປາກໍໄດ້ສ່ຳນີ້ພີ່ນ້ອງ ພໍດີຄ່ຳພີ່ນ້ອງ ພໍດີຄ່ຳພີ່ນ້ອງ ປາກໍໄດ້ສ່ຳນີ້ ປະມານຢູ່ໂລປາຍພີ່ນ້ອງ ສ່ຳນີ້ເນາະພີ່ນ້ອງເນາະ ເມືອກັນ.